ເມື່ອຄວາມຖ່ອມຕົນຫຼາຍເກີນໄປ, ມັນກາຍເປັນກຳແພງຂອງຕົວເອງ. ທຸກຄົນອາດຈະເຄີຍໄດ້ຍິນຄຳວ່າ ຄວາມຖ່ອມຕົນເປັນຄຸນສົມບັດຂອງຄົນດີ. ແມ່ນແທ້ວ່າຄວາມຖ່ອມຕົນແມ່ນຄຸນສົມບັດຂອງຄົນດີ, ແຕ່ເຄີຍຄິດບໍ່ວ່າ ຖ້າຖ່ອມຕົນຫຼາຍເກີນໄປ, ມັນອາດຈະກາຍເປັນບັນຫາ? ໃນທາງພຸດທະສາສະໜາ, ພະພຸດທະເຈົ້າເພິ່ນສອນເລື່ອງມັດຊິມາປະຕິປະທາເອົາໄວ້. ມັດຊິມາປະຕິປະທາກໍຄືທາງສາຍກາງ, ຫົນທາງທາງສາຍກາງ, ໝາຍຄວາມວ່າບໍ່ສຸດໂຕ່ງໃນທາງໃດທາງໜຶ່ງ. ແມ້ແຕ່ຄວາມຖ່ອມຕົນກໍຕ້ອງມີຄວາມພໍດີ. ເພາະຖ້າວ່າເຮົາຖ່ອມຕົນຈົນບໍ່ກ້າເວົ້າ, ບໍ່ກ້າສະແດງຄວາມສາມາດນັ້ນອອກມາ, ນັ້ນມັນບໍ່ແມ່ນຄວາມສະຫງົບ, ແຕ່ແມ່ນຄວາມຢ້ານທີ່ສະແດງອອກໃນຮູບແບບຂອງຄວາມສະຫງົບເນາະ. ມີຄຳສອນຂອງພຸດທະທາດພິກຂຸ ເພິ່ນເວົ້າວ່າ ຂອງດີຖ້າບໍ່ກ້າໃຊ້ ກໍຄືບໍ່ມີຂອງດີຢູ່ເລີຍ. ຄົນທີ່ຖ່ອມຕົນເກີນໄປມັກຈະປະຕິເສດຄຳຊົມຂອງຄົນອື່ນວ່າ ບໍ່ດອກ, ຂ້ອຍບໍ່ເກັ່ງປານນັ້ນ. ບາງເທື່ອການປະຕິເສດຄຳຍ້ອງຍໍຊົມເຊີຍຈາກຄົນອື່ນ ມັນຈະເຮັດໃຫ້ເຂົາເສຍຄວາມຮູ້ສຶກ ຫຼືວ່າອາດຈະເຮັດໃຫ້ເຂົາບໍ່ຢາກສະແດງຄວາມຍ້ອງຍໍ, ສະແດງຄວາມຍິນດີຕໍ່ເຮົາເນາະ. ທີນີ້ຖ້າເຮົາບໍ່ໝັ້ນໃຈວ່າເຮົາຄວນສະແດງອອກຄວາມສາມາດຫຼາຍໜ້ອຍປານໃດ, ເຮົາກໍຕ້ອງເບິ່ງຕາມບໍລິບົດເນາະ, ຕາມສະຖານທີ່, ຕາມການເວລາເນາະ ວ່າເຮົາຢູ່ໃສ. ເພາະວ່າແຕ່ລະທີ່, ແຕ່ລະບ່ອນ, ແຕ່ລະໂຮງງານ, ແຕ່ລະວຽກ ມັນບໍ່ຄືກັນເນາະ. ໃນສະຖານະການແບບນັ້ນ, ຖ້າຄົນອື່ນເຂົາຕ້ອງການຄວາມສາມາດຂອງເຈົ້າ, ສົມມຸດວ່າ ເຮົາວາງແຜນທີ່ຈະອອກແບບສິນຄ້ານີ້, ເຈົ້າມີຄວາມຄິດເຫັນແນວໃດ? ເຈົ້າຢາກອອກແບບມາເປັນແນວໃດ? ລອງເຮັດອອກມາເບິ່ງ. ໃນສະຖານະການແບບນັ້ນ, ເຈົ້າເຮັດໄດ້ເຕັມທີ່ເລີຍ, ບໍ່ຕ້ອງຢ້ານວ່າຄົນອື່ນຊິຄິດວ່າເຮົາໂອ້ອວດເນາະ. ເອົາໃຫ້ເຕັມທີ່ຕາມຄວາມສາມາດເນາະ. ຖ້າວ່າໃນສະຖານະການທີ່ບອກວ່າເຮົາບໍ່ຈຳເປັນດອກ, ອັນນີ້ມັນລ້ວນແລ້ວແຕ່ເປັນຕາມບໍລິບົດເນາະ. ແລ້ວທີນີ້ໃນແຕ່ລະປະເທດມັນກະແຕກຕ່າງກັນໄປເນາະ, ແຕ່ລະມຸມມອງແລ້ວແຕ່ວ່າເຮົາຢູ່ໃນສະຖານະໃດ. ທາງຕາເວັນຕົກ, ອາເມລິກາ ຫຼືວ່າຢູໂຣບເປັນຕົ້ນເນາະ, ເດັກນ້ອຍຈະຖືກສອນໃຫ້ສະແດງຄວາມຄິດເຫັນອອກມາ ແລະ ສະແດງຄວາມພູມໃຈໃນສິ່ງທີ່ຕົວເອງເຮັດໄດ້ເນາະ. ມັນບໍ່ແມ່ນການສະແດງຄວາມເຍີຫຍິ່ງ ຫຼື ຄວາມໂອ້ອວດ, ແຕ່ມັນເປັນການເພີ່ມຄຸນຄ່າຄວາມຮູ້ສຶກ, ເຮັດໃຫ້ເຮົາຮູ້ສຶກວ່າເຮົານະມີຄຸນຄ່າ, ເຮົາສາມາດເຮັດສິ່ງໃດໄດ້ເນາະ. ແຕ່ວ່າເຮົາກໍບໍ່ຈຳເປັນທີ່ຈະໄປເຮັດແບບນັ້ນເນາະ, ມັນແລ້ວແຕ່ມຸມມອງເນາະ. ພຽງແຕ່ວ່າເຮົາຮູ້ສຶກພູມໃຈໃນໃຈກໍພໍແລ້ວ. ສ່ວນໃນທາງຕາເວັນອອກ, ທາງບ້ານເຮົາ, ເຮົາຈະຖືກສອນໃຫ້ມີຄວາມເກງໃຈ ແລະ ມີຄວາມຖ່ອມຕົນ, ຊຶ່ງເປັນເລື່ອງທີ່ດີເນາະ. ແຕ່ບາງເທື່ອມັນກໍເຮັດໃຫ້ເຮົາຖ່ອມຕົນຫຼາຍເກີນໄປ. ເຮົາຄວນມີຄວາມຖ່ອມຕົນ, ແຕ່ວ່າບໍ່ຫຼາຍເກີນໄປເນາະ. ມັນອາດຈະເຮັດໃຫ້ເສຍການເສຍງານໄດ້ເນາະ. ລອງຄິດເບິ່ງວ່າ ຖ້າເຮົາມີແສງໃນຕົນເອງ, ແຕ່ຢ້ານທີ່ຈະສ່ອງແສງນັ້ນອອກໄປ, ເພາະຢ້ານຄົນອື່ນຈະວ່າເຮົາອວດ. ສຸດທ້າຍແສງນັ້ນກໍດັບໄປໃນຄວາມມືດຂອງຄວາມເກງໃຈເນາະ. ໃນພະໄຕປິດົກມີຄຳສອນວ່າ ອັດຕາຫິ ອັດຕະໂນ ນາໂຖ, ຕົນແລເປັນທີ່ເພິ່ງຂອງຕົນ. ຖ້າເຮົາບໍ່ກ້າເຊື່ອໃນຕົນເອງ, ແລ້ວໃຜຈະເຊື່ອໃນໂຕເຮົາ? ຄວາມຖ່ອມຕົນຈຶ່ງຄວນຢູ່ຄູ່ກັບຄວາມເຊື່ອໝັ້ນໃນຄຸນຄ່າຂອງຕົນເອງ. ຢ່າຢ້ານທີ່ຈະເວົ້າວ່າ ຂ້ອຍເຮັດໄດ້ເນາະ ຫຼືວ່າ ຂ້ອຍກໍຮູ້ເນາະ. ຕອນທີ່ເຮົາເຮັດດ້ວຍໃຈບໍລິສຸດ ແລະ ບໍ່ບຽດບຽນຜູ້ໃດ, ນັ້ນບໍ່ແມ່ນຄວາມຖືຕົນ ຫຼື ຄວາມອວດໂອ້, ແຕ່ມັນແມ່ນການໃຫ້ກຽດຕົນເອງ. ຈົ່ງຖ່ອມຕົນ, ແຕ່ຢ່າຖ່ອມຂາຂອງຕົນເອງ, ເພາະແມ້ແຕ່ດອກບົວທີ່ເກີດອອກມາຈາກຕົມ, ມັນຍັງອອກມາເບັ່ງບານໃຫ້ຄົນອື່ນໄດ້ເຫັນໄດ້ຊົມໄດ້ເນາະ.